ເກີດເຫດຄວາຍຕາຍ 11 ໂຕ ຢູ່ບ້ານດາກປະດຸໃໝ່ ເມືອງຊານໄຊ ແຂວງອັດຕະປື ຍັງບໍ່ຮູ້ສາເຫດ. ຂ່າວສານອອນລາຍເມືອງຊານໄຊ ແຂວງອັດຕະປື ລາຍງານວ່າ ວັນທີ 23 ພຶດສະພາ 2026 ທ່ານ ດາວນ້ອຍ ຖິ່ນຊຳຫຼວງ ຮອງເລຂາພັກບ້ານດາກປະດຸໃໝ່ ໄດ້ລາຍງານຕໍ່ສື່ມວນຊົນເມືອງຊານໄຊ ແຂວງອັດຕະປືວ່າ ໃນລະຫວ່າງວັນທີ 21 ຫາວັນທີ 23 ພຶດສະພາ 2026 ໄດ້ເກີດເຫດມີຄວາຍຂອງປະຊາຊົນບ້ານດາກປະດຸໃໝ່ ຕາແສງກອງນາ ເມືອງຊານໄຊ ແຂວງອັດຕະປື ໄດ້ລົ້ມຕາຍລົງຢ່າງກະທັນຫັນທັງໝົດ 21 ໂຕ. ສ່ວນສາເຫດຂອງຄວາຍຕາຍໃນຄັ້ງນີ້ ແມ່ນຍັງບໍ່ທັນສາມາດລະບຸໄດ້ຢ່າງຊັດເຈນ ວ່າເກີດຈາກພະຍາດລະບາດຊະນິດໃດແທ້. ປັດຈຸບັນແມ່ນຍັງຢູ່ໃນຂັ້ນຕອນການເກັບກຳຂໍ້ມູນຢ່າງລະອຽດຂອງຂະແໜງການວິຊາການພາກສ່ວນທີ່ກ່ຽວຂ້ອງ. ທ່ານ ດາວນ້ອຍ ຖິ່ນຊຳຫຼວງ ໄດ້ໃຫ້ຮູ້ຕື່ມວ່າ ອາການເບື້ອງຕົ້ນຂອງຄວາຍທີ່ຕາຍ ແມ່ນມີອາການຫາຍໃຈຝືດ, ຫາຍໃຈຍາກ, ນ້ຳລາຍໄຫຼອອກຈາກປາກ ແລະ ທ້ອງເບັງທ້ອງອືດ. ຫຼັງຈາກສະແດງອາການດັ່ງກ່າວບໍ່ດົນ ກໍເຮັດໃຫ້ຄວາຍລົ້ມຕາຍລົງຢ່າງກະທັນຫັນ. ວັນທີ 21 ຫາວັນທີ 23 ພຶດສະພາ 2026 ມີຄວາຍຕາຍທັງໝົດ 21 ໂຕ, ເຊິ່ງເປັນຄວາຍຂອງຫົກຄອບຄົວຄື ຄອບຄົວທ້າວຄຳເຜືອນຫ້າໂຕ, ຄອບຄົວທ້າວນາຫົກໂຕ, ຄອບຄົວທ້າວນີຄຳຫ້າໂຕ, ຄອບຄົວແສງໜຶ່ງໂຕ, ຄອບຄົວທ້າວຄຳລຽງສາມໂຕ, ຄອບຄົວທ້າວເບັ້ນໜຶ່ງໂຕ. ປັດຈຸບັນຍັງມີສັດທີ່ກຳລັງສະແດງອາການທັງໝົດ 25 ໂຕ, ຄວາຍ 22 ໂຕ ແລະ ງົວສາມໂຕ ຂອງ 11 ຄອບຄົວຄື ຄອບຄົວທ້າວຄຳພອນ ຄວາຍສີ່ໂຕ, ຄອບຄົວທ້າວວິໄຊ ຄວາຍສີ່ໂຕ, ຄອບຄົວທ້າວບຸນລົງ ຄວາຍສີ່ໂຕ, ຄອບຄົວທ້າວບຸນໃໝ່ ຄວາຍໜຶ່ງໂຕ, ຄອບຄົວທ້າວວົງໃຈ ຄວາຍໜຶ່ງໂຕ, ຄອບຄົວນາງເພັງ ຄວາຍສອງໂຕ, ຄອບຄົວທ້າວປອງສີ ຄວາຍໜຶ່ງໂຕ, ຄອບຄົວທ້າວຄຳເບີຍ ຄວາຍໜຶ່ງໂຕ, ຄອບຄົວທ້າວທອງໃສ ຄວາຍສີ່ໂຕ, ຄອບຄົວທ້າວດາວ ງົວສອງໂຕ ແລະ ຄອບຄົວທ້າວວິນຄຳ ງົວໜຶ່ງໂຕ.